ຫ້ອງຂ່າວຈຳປາສັກນຳບັນດາທ່ານກັບເຂົ້າສູ່ການຮັບຊົມຂ່າວກັນຕໍ່ ແລະ ຍາມນີ້ຈະພາທ່ານຜູ້ຊົມໄປເບິ່ງກັນທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກໃຕ້ ແຂວງຈຳປາສັກ ເຜີຍແຜ່ດຳລັດ ແລະ ນິຕິກຳຄຸ້ມຄອງລະບົບການເງິນ ການຊຳລະໃຫ້ແກ່ສີ່ແຂວງພາກໃຕ້. ວັນທີ 14 ກໍລະກົດນີ້ ສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກໃຕ້ ແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍການຄຸ້ມຄອງທະນະບັດ, ດຳລັດວ່າດ້ວຍການສະກັດກັ້ນ ແລະ ແກ້ໄຂວິກິດການຂອງລະບົບການເງິນ, ພ້ອມດ້ວຍນິຕິກຳຄຸ້ມຄອງລະບົບການຊຳລະໃຫ້ແກ່ບັນດາຂະແໜງການ, ທະນາຄານທຸລະກິດ ແລະ ສະຖາບັນການເງິນໃນສີ່ແຂວງພາກໃຕ້ ປະກອບມີ ແຂວງຈຳປາສັກ, ສາລະວັນ, ເຊກອງ ແລະ ແຂວງອັດຕະປື. ເພື່ອເສີມສ້າງຄວາມຮັບຮູ້ ແລະ ເຂົ້າໃຈໃຫ້ເປັນເອກະພາບໃນການຍົກສູງປະສິດທິຜົນຂອງວຽກງານດັ່ງກ່າວ. ກອງປະຊຸມຄັ້ງນີ້ໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ບຸນທະວີ ສຸກດາວົງ ຫົວໜ້າກົມພິມຈຳໜ່າຍ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ໄຊລືຊາ ຜຸຍຍະວົງ ຫົວໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳພາກໃຕ້ ແຂວງຈຳປາສັກ, ໂດຍມີສະມາຊິກສະພາປະຊາຊົນແຂວງ, ຕາງໜ້າພະແນກການທີ່ກ່ຽວຂ້ອງ, ພະນັກງານຂອງທະນາຄານ, ຜູ້ຕາງໜ້າຈາກທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານເຂົ້າຮ່ວມ. ໃນໂອກາດກ່າວເປີດກອງປະຊຸມ, ປະທານໄດ້ເນັ້ນໜັກເຖິງຄວາມສຳຄັນຂອງວຽກງານຄຸ້ມຄອງທະນະບັດ ຫຼື ເງິນກີບ, ເຊິ່ງເປັນວຽກງານຫຼັກຂອງທະນາຄານ ທີ່ກຳເນີດຄຽງຄູ່ກັບການສ້າງຕັ້ງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາແຕ່ປີ 1968. ປັດຈຸບັນທະນະບັດທີ່ໝູນວຽນໃນລະບົບຈໍລະຈອນມີທັງໝົດ 14 ປະເພດ, ແຕ່ໃບ 1 ກີບຈົນຮອດໃບ 100,000 ກີບ. ເຖິງຢ່າງໃດກໍດີ, ອີງຕາມການຂະຫຍາຍຕົວຂອງເສດຖະກິດ, ສັງຄົມ ແລະ ອັດຕາເງິນເຟີ້, ສັງຄົມໃນປັດຈຸບັນຈຶ່ງນິຍົມໃຊ້ສະເພາະໃບ 500 ກີບຂຶ້ນໄປ. ສ່ວນທະນະບັດປະເພດໃບນ້ອຍແມ່ນກາຍເປັນທີ່ລະນຶກ, ແຕ່ຍັງບໍ່ທັນໄດ້ຖືກຖອນອອກຈາກລະບົບຈໍລະຈອນເທື່ອ. ເພື່ອແກ້ໄຂຂໍ້ຫຍຸ້ງຍາກທາງດ້ານນິຕິກຳ, ທີ່ຜ່ານມາຍັງບໍ່ມີລະບຽບການຂັ້ນດຳລັດຮອງຮັບຢ່າງສະເພາະ, ເຮັດໃຫ້ການຈັດຕັ້ງປະຕິບັດ ແລະ ການສະກັດກັ້ນການປອມແປງທະນະບັດພົບຄວາມຫຍຸ້ງຍາກ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ຄົ້ນຄວ້າ ແລະ ສ້າງດຳລັດດ້ວຍການຄຸ້ມຄອງທະນະບັດຂຶ້ນມາ, ເຊິ່ງເລີ່ມຄົ້ນຄວ້າແຕ່ທ້າຍປີ 2023 ແລະ ສຳເລັດໃນທ້າຍປີ 2025 ເພື່ອເປັນເຄື່ອງມື ແລະ ບ່ອນອີງທາງກົດໝາຍທີ່ໜັກແໜ້ນ. ສຳລັບດຳລັດວ່າດ້ວຍການສະກັດກັ້ນ ແລະ ແກ້ໄຂວິກິດການຂອງລະບົບການເງິນ ເລີ່ມສ້າງແຕ່ທ້າຍປີ 2024 ແລະ ສຳເລັດໃນຕົ້ນປີ 2026 ແມ່ນເພື່ອແນໃສ່ສ້າງລະບົບຕາໜ່າງຄວາມປອດໄພທາງດ້ານການເງິນໃຫ້ມີຄວາມເຂັ້ມແຂງ. ທີ່ຜ່ານມາ, ເຖິງວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີອົງປະກອບຕາໜ່າງຄວາມປອດໄພຄົບຖ້ວນ, ແຕ່ການປະສານງານລະຫວ່າງພາກສ່ວນຕ່າງໆ ເຊັ່ນ ທະນາຄານກາງ, ອົງການປົກປ້ອງເງິນຝາກ, ກະຊວງການເງິນ ແມ່ນຍັງເຮັດບົດບາດໄພລາວ ແລະ ຂາດກົນໄກປະສານງານຮ່ວມກັນໃນລະດັບຊາດ. ດຳລັດສະບັບນີ້ຈະເປັນການວາງກອບການຮ່ວມມື ແລະ ການແລກປ່ຽນຂໍ້ມູນທີ່ມີລັກສະນະຄົບຊຸດ ເພື່ອຮອງຮັບການແກ້ໄຂບັນຫາໃນລະດັບມະຫາພາກຢ່າງທັນການ. ນອກຈາກນີ້, ກອງປະຊຸມຍັງໄດ້ເຜີຍແຜ່ນິຕິກຳຄຸ້ມຄອງລະບົບການຊຳລະອີກສອງສະບັບ ປະກອບມີ ຂໍ້ຕົກລົງວ່າດ້ວຍການໃຫ້ບໍລິການລະບົບການຊຳລະເງິນ, ຄຳແນະນຳກ່ຽວກັບການໃຫ້ບໍລິການເງິນເອເລັກໂຕຣນິກ. ເຊິ່ງນິຕິກຳທັງສອງສະບັບນີ້ຈະເປັນເຄື່ອງມືພື້ນຖານໃນການຄຸ້ມຄອງ, ຕິດຕາມ ແລະ ກວດກາລະບົບການຊຳລະເງິນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຮັດກຸມ ແລະ ປອດໄພ, ທັງເປັນການຊຸກຍູ້ຫັນເປັນທັນສະໄໝ, ສົ່ງເສີມການເຂົ້າເຖິງການບໍລິການທາງການເງິນ ແລະ ຫຼຸດຜ່ອນການນຳໃຊ້ເງິນສົດໃນສັງຄົມເທື່ອລະກ້າວ ຕາມແນວທາງນະໂຍບາຍຂອງລັດຖະບານ. ກອງປະຊຸມດຳເນີນໄປເປັນເວລາ 1 ວັນເຕັມ, ເຊິ່ງຜູ້ເຂົ້າຮ່ວມໄດ້ມີການສົນທະນາ, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສ້າງຄວາມເຂົ້າໃຈຢ່າງເລິກເຊິ່ງ ເພື່ອນຳໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງໃນຂະແໜງການຂອງຕົນ.